ກອງປະຊຸມເຈົ້າໜ້າທີ່ອາວຸໂສ ເພື່ອກະກຽມໃຫ້ກອງປະຊຸມລັດຖະມົນຕີວ່າດ້ວຍການຮ່ວມມືສອງຝ່າຍ ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ມີນາ 2025 ທີ່ນະຄອນຫຼວງວຽງຈັນ. ການເປັນປະທານຮ່ວມຝ່າຍລາວໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ, ຝ່າຍກຳປູເຈຍໂດຍທ່ານ ອົມ ມາລາ ຮອງລັດຖະມົນຕີ, ຫົວໜ້າເຈົ້າໜ້າທີ່ອາວຸໂສກະຊວງພາຍໃນກຳປູເຈຍ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ຄະນະຜູ້ແທນທັງສອງຝ່າຍໄດ້ພ້ອມກັນປຶກສາຫາລືຮ່າງວາລະກອງປະຊຸມລະດັບລັດຖະມົນຕີ ແລະ ແຜນການຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ປະຈຳປີ 2025 ເພື່ອໃຫ້ລັດຖະມົນຕີຂອງສອງກະຊວງໄດ້ພິຈາລະນາ ແລະ ລົງນາມຮັບຮອງເອົາ. ພ້ອມກັນນີ້ຍັງໄດ້ຮັບຟັງການລາຍງານຜົນຂອງກອງປະຊຸມກອງເລຂາ ລາຍງານໂດຍທ່ານພັນເອກ ກີ ຈັນທະວົງສາ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບລາວ. ຈາກນັ້ນທັງສອງຝ່າຍໄດ້ພ້ອມກັນພິຈາລະນາບົດບັນທຶກກອງປະຊຸມວ່າດ້ວຍການຮ່ວມມືສອງຝ່າຍ ດ້ວຍການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ບົດບັນທຶກດັ່ງກ່າວມີເນື້ອໃນຄົບຖ້ວນສົມບູນຍິ່ງຂຶ້ນ. ໂອກາດນີ້, ປະທານຮ່ວມກອງປະຊຸມຄະນະເຈົ້າໜ້າທີ່ອາວຸໂສຝ່າຍລາວ ໄດ້ສະແດງຄວາມຊົມເຊີຍຢ່າງສູງຕໍ່ຄະນະຜູ້ແທນຂອງສອງຝ່າຍລາວ-ກຳປູເຈຍ ທີ່ໄດ້ປະກອບສ່ວນ ແລະ ກະກຽມຄວາມພ້ອມທາງດ້ານເນື້ອໃນ, ພິທີການ ແລະ ອື່ນໆ. ສຳລັບການຈັດກອງປະຊຸມຄັ້ງນີ້ ເຮັດໃຫ້ການດຳເນີນກອງປະຊຸມເຈົ້າໜ້າທີ່ອາວຸໂສຂອງພວກເຮົາ ສາມາດບັນລຸໄດ້ຕາມຈຸດປະສົງລະດັບ